ພະທຳປະຈຳວັນຂອງພະເຈົ້າ. ແຜນການຄຸ້ມຄອງ 6000 ປີ ຖືກແບ່ງອອກເປັນສາມຂັ້ນຕອນຂອງພາລະກິດ. ບໍ່ມີຂັ້ນຕອນໃດສາມາດເປັນຕົວແທນພາລະກິດທັງສາມຍຸກໄດ້, ແຕ່ເປັນພຽງພາກສ່ວນໜຶ່ງຂອງພາລະກິດທັງໝົດ. ຊື່ຂອງພະເຢໂຮວາບໍ່ສາມາດເປັນຕົວແທນໃຫ້ກັບອຸປະນິໄສຂອງພະເຈົ້າທັງໝົດໄດ້. ຄວາມຈິງທີ່ວ່າ ພະອົງໄດ້ປະຕິບັດພາລະກິດຂອງພະອົງໃນຍຸກແຫ່ງພະບັນຍັດ ບໍ່ໄດ້ພິສູດໃຫ້ເຫັນວ່າ ພະເຈົ້າເປັນພຽງພະເຈົ້າທີ່ຢູ່ພາຍໃຕ້ພະບັນຍັດເທົ່ານັ້ນ. ພະເຢໂຮວາສ້າງຕັ້ງພະບັນຍັດເພື່ອມະນຸດ ແລະ ວາງຂໍ້ພະບັນຍັດເຫຼົ່ານັ້ນໃຫ້ກັບພວກເຂົາ, ຮຽກຮ້ອງໃຫ້ມະນຸດສ້າງພະວິຫານ ແລະ ແທ່ນບູຊາ. ພາລະກິດທີ່ພະອົງປະຕິບັດ ພຽງແຕ່ເປັນຕົວແທນໃຫ້ກັບຍຸກແຫ່ງພະບັນຍັດເທົ່ານັ້ນ. ພາລະກິດນີ້ທີ່ພະອົງປະຕິບັດ ບໍ່ໄດ້ພິສູດໃຫ້ເຫັນວ່າ ພະອົງເປັນພຽງພະເຈົ້າທີ່ຮຽກຮ້ອງໃຫ້ມະນຸດຮັກສາພະບັນຍັດ ຫຼື ພະອົງເປັນພະເຈົ້າພຽງໃນພະວິຫານ ຫຼື ພະອົງເປັນພຽງພະເຈົ້າຕໍ່ໜ້າແທ່ນບູຊາເທົ່ານັ້ນ. ການເວົ້າແບບນັ້ນຈະບໍ່ແມ່ນຄວາມຈິງ. ພາລະກິດທີ່ສຳເລັດພາຍໃຕ້ພະບັນຍັດ ກໍເປັນຕົວແທນໃຫ້ພຽງແຕ່ຍຸກໃດໜຶ່ງ. ດັ່ງນັ້ນ, ຖ້າພະເຈົ້າພຽງແຕ່ປະຕິບັດພາລະກິດໃນຍຸກແຫ່ງພະບັນຍັດເທົ່ານັ້ນ, ມະນຸດກໍຈະກຳນົດພະເຈົ້າໃນຄວາມໝາຍດັ່ງຕໍ່ໄປນີ້ ໂດຍເວົ້າວ່າ ພະເຈົ້າເປັນພະເຈົ້າໃນພະວິຫານ ແລະ ເພື່ອຮັບໃຊ້ພະເຈົ້າ, ພວກເຮົາຕ້ອງນຸ່ງເສື້ອຄຸມປະໂລຫິດ ແລະ ເຂົ້າໄປໃນພະວິຫານ. ຖ້າພາລະກິດໃນຍຸກແຫ່ງພະຄຸນບໍ່ໄດ້ເກີດຂຶ້ນ ແລະ ຍຸກແຫ່ງພະບັນຍັດໄດ້ສືບຕໍ່ມາຈົນເຖິງທຸກມື້ນີ້, ມະນຸດຈະບໍ່ຮູ້ວ່າພະເຈົ້າຍັງມີຄວາມເມດຕາ ແລະ ຄວາມຮັກ. ຖ້າພາລະກິດໃນຍຸກແຫ່ງພະບັນຍັດບໍ່ໄດ້ປະຕິບັດໃຫ້ສຳເລັດ ແລະ ກົງກັນຂ້າມ, ມີພຽງແຕ່ພາລະກິດໃນຍຸກແຫ່ງພະຄຸນເທົ່ານັ້ນ, ແລ້ວມວນມະນຸດກໍຈະຮູ້ແຕ່ວ່າ ພະເຈົ້າພຽງແຕ່ສາມາດໄຖ່ບາບໃຫ້ກັບມະນຸດ ແລະ ອະໄພຄວາມຜິດບາບໃຫ້ມະນຸດເທົ່ານັ້ນ. ມະນຸດຈະຮູ້ພຽງແຕ່ວ່າ ພະອົງເປັນອົງບໍລິສຸດ ແລະ ອົງໄຮ້ດຽງສາ ແລະ ຍ້ອນເຫັນແກ່ມະນຸດ, ພະອົງຈຶ່ງສາມາດສະຫຼະພະອົງເອງ ແລະ ຍອມຖືກຄຶງໃສ່ເທິງໄມ້ກາງແຂນ. ມະນຸດຈະຮູ້ແຕ່ພຽງສິ່ງເຫຼົ່ານີ້, ແຕ່ຈະບໍ່ເຂົ້າໃຈໃນສິ່ງອື່ນໃດເລີຍ. ສະນັ້ນ, ແຕ່ລະຍຸກສະແດງໃຫ້ເຫັນສ່ວນໜຶ່ງຂອງອຸປະນິໄສຂອງພະເຈົ້າ. ແຕ່ສຳລັບສ່ວນໃດຂອງອຸປະນິໄສຂອງພະເຈົ້າ ຄືຕົວແທນໃນຍຸກແຫ່ງພະບັນຍັດ, ສ່ວນໃດຄືຕົວແທນຍຸກແຫ່ງພະຄຸນ ແລະ ສ່ວນໃດຄືຕົວແທນໃນຍຸກປັດຈຸບັນ, ແມ່ນຂຶ້ນຢູ່ກັບທັງສາມຍຸກ. ເມື່ອສາມຍຸກໄດ້ລວມເຂົ້າກັນເປັນອັນໜຶ່ງອັນດຽວກັນແລ້ວ, ທັງສາມຍຸກຈະສາມາດເປີດເຜີຍອຸປະນິໄສຂອງພະເຈົ້າໄດ້ທັງໝົດ. ພຽງແຕ່ເມື່ອມະນຸດໄດ້ມາຮູ້ຈັກທັງສາມຂັ້ນຕອນນີ້ທັງໝົດ, ພວກເຂົາຈຶ່ງຈະສາມາດເຂົ້າໃຈຢ່າງແທ້ຈິງ. ບໍ່ມີຂັ້ນຕອນໃດໃນສາມຂັ້ນຕອນທີ່ສາມາດຕັດອອກໄດ້. ຫຼັງຈາກໄດ້ຮູ້ຈັກພາລະກິດສາມຂັ້ນຕອນເຫຼົ່ານີ້ແລ້ວ, ເຈົ້າຈະເຫັນອຸປະນິໄສທັງໝົດຂອງພະເຈົ້າ. ຄວາມຈິງທີ່ພະເຈົ້າສຳເລັດພາລະກິດໃນຍຸກແຫ່ງພະບັນຍັດ ບໍ່ໄດ້ພິສູດວ່າພະອົງເປັນພະເຈົ້າພາຍໃຕ້ພະບັນຍັດ ແລະ ຄວາມຈິງທີ່ວ່າພະອົງສຳເລັດພາລະກິດແຫ່ງການໄຖ່ບາບ ບໍ່ໄດ້ໝາຍຄວາມວ່າພະເຈົ້າຈະໄຖ່ບາບມະນຸດຊາດຕະຫຼອດໄປ. ສິ່ງເຫຼົ່ານີ້ແມ່ນເປັນການສະຫຼຸບໂດຍມະນຸດເອງ. ຍຸກແຫ່ງພະຄຸນໄດ້ສິ້ນສຸດລົງ, ແຕ່ເຈົ້າບໍ່ສາມາດເວົ້າວ່າ ພະເຈົ້າເປັນພຽງໄມ້ກາງແຂນເທົ່ານັ້ນ ແລະ ໄມ້ກາງແຂນເທົ່ານັ້ນທີ່ເປັນຕົວແທນຄວາມລອດພົ້ນຂອງພະເຈົ້າ. ການເວົ້າແບບນັ້ນກໍຈະເປັນການຕໍ່ຕ້ານພະເຈົ້າ. ໃນຂັ້ນຕອນປັດຈຸບັນ, ພະເຈົ້າພຽງປະຕິບັດພາລະກິດກ່ຽວກັບພະທຳເປັນສ່ວນໃຫຍ່, ແຕ່ເຈົ້າບໍ່ສາມາດເວົ້າວ່າ ພະເຈົ້າບໍ່ເຄີຍມີຄວາມເມດຕາຕໍ່ມະນຸດຈັກເທື່ອ ແລະ ສິ່ງທີ່ພະອົງນຳມາມີພຽງການຕີສອນ ແລະ ການພິພາກສາເທົ່ານັ້ນ. ພາລະກິດໃນຍຸກສຸດທ້າຍເປີດເຜີຍພາລະກິດຂອງພະເຢໂຮວາ, ພະເຢຊູ ແລະ ຄວາມລຶກລັບທັງໝົດທີ່ມະນຸດບໍ່ສາມາດເຂົ້າໃຈມັນໄດ້, ພ້ອມທັງເປີດເຜີຍຈຸດໝາຍປາຍທາງ ແລະ ຈຸດຈົບຂອງມະນຸດສາດ ແລະ ສິ້ນສຸດພາລະກິດແຫ່ງຄວາມຫຼອດພົ້ນທັງໝົດທ່າມກາງມະນຸດສາດ. ຂັ້ນຕອນຂອງພາລະກິດໃນຍຸກສຸດທ້າຍນີ້ ຈະນຳພາທຸກສິ່ງໄປສູ່ການສິ້ນສຸດ. ຄວາມລຶກລັບທັງໝົດທີ່ມະນຸດບໍ່ເຂົ້າໃຈ ຈະໄດ້ຖືກເປີດເຜີຍ, ເພື່ອວ່າມະນຸດຈະໄດ້ຢ່າງເຖິງຄວາມລຶກລັບດັ່ງກ່າວຢ່າງເລິກເຊິ່ງ ແລະ ມີຄວາມເຂົ້າໃຈຢ່າງແຈ່ມແຈ້ງ. ດ້ວຍວິທີນີ້ເທົ່ານັ້ນ, ມະນຸດສາດຈຶ່ງຈະສາມາດຖືກຈັດແບ່ງອອກຕາມປະເພດຂອງໃຜມັນ. ມີພຽງແຕ່ຫຼັງຈາກແຜນການຄຸ້ມຄອງ 6000 ປີໄດ້ສຳເລັດລົງ, ມະນຸດຈຶ່ງຈະສາມາດເຂົ້າໃຈເຖິງອຸປະນິໄສຂອງພະເຈົ້າທັງໝົດ, ເພາະວ່າໃນຕອນນັ້ນການຄຸ້ມຄອງຂອງພະອົງກໍຈະສິ້ນສຸດລົງເຊັ່ນກັນ.